ເຈັບແຂ້ວ, ເລັບຫັກ, ກະດູກລັ່ນງ່າຍ, ຮ່າງກາຍກຳລັງບອກຫຍັງເຮົາ? ເຈົ້າເຄີຍມີອາການເຫຼົ່ານີ້ບໍ່? ມັກເຈັບແຂ້ວ, ເລັບຫັກງ່າຍ ຫຼື ກະດູກລັ່ນເວລາເຄື່ອນໄຫວ? ຖ້າຈະເປັນແບບນີ້ຢູ່, ນີ້ອາດເປັນສັນຍານບົ່ງບອກວ່າຮ່າງກາຍຂອງເຈົ້າກຳລັງຂາດແຄວຊຽມ. ມື້ນີ້ຂ້ອຍຈະມາບອກສາມສັນຍານສັງເກດງ່າຍໆ ທີ່ຮ່າງກາຍກຳລັງບອກວ່າແຄວຊຽມບໍ່ພຽງພໍ. ໜຶ່ງ, ເຈັບແຂ້ວງ່າຍ, ເພາະແຂ້ວເປັນສ່ວນປະກອບທີ່ສຳຄັນທີ່ຕ້ອງການແຄວຊຽມ. ຖ້າແຄວຊຽມບໍ່ພຽງພໍ, ແຂ້ວກໍຈະບໍ່ແຂງແຮງ. ສອງ, ເລັບຫັກງ່າຍ, ຖ້າເລັບແຂງແຮງ ເປັນສັນຍານບອກເຖິງສຸຂະພາບກະດູກທີ່ດີ. ຖ້າເລັບອ່ອນແອ ຫຼື ຫັກງ່າຍ, ມັນເປັນອີກໜຶ່ງສັນຍານທີ່ບົ່ງບອກວ່າຮ່າງກາຍກຳລັງຂາດແຄວຊຽມ. ສາມ, ກະດູກລັ່ນ, ຖ້າມີສຽງກະດູກລັ່ນທີ່ຂໍ້ຕໍ່ເວລາຍ່າງ ຫຼື ເຄື່ອນໄຫວ, ອາດຈະບົ່ງບອກເຖິງຄວາມບໍ່ສົມດຸນຂອງແຄວຊຽມ. ສະນັ້ນ, ການເບິ່ງແຍງຮ່າງກາຍໃຫ້ໄດ້ຮັບແຄວຊຽມທີ່ພຽງພໍຈຶ່ງສຳຄັນຫຼາຍ. ຖ້າທ່ານມີຄຳຖາມເພີ່ມເຕີມກ່ຽວກັບສຸຂະພາບກະດູກ, ສອບຖາມພວກເຮົາເຂົ້າມາໄດ້ເລີຍ, ພວກເຮົາຍິນດີໃຫ້ຄຳແນະນຳ.